ສະຖານະການລ່າສຸດໃນຕາເວັນອອກກາງກັບມາຮ້ອນແຮງຂຶ້ນອີກຄັ້ງ ເມື່ອເກີດເຫດການຍິງເຮລິຄອບເຕີໂຈມຕີອາປາເຊຂອງສະຫະລັດ ຕົກໃກ້ຊ່ອງແຄບຮອມຸສ. ສະຫະລັດກ່າວຫາອີຣານວ່າຢູ່ເບື້ອງຫຼັງເຫດການດັ່ງກ່າວ ແລະ ໃຊ້ເປັນເຫດຜົນໃນການເປີດປະຕິບັດການໂຈມຕີທາງອາກາດຫຼາຍແຫ່ງ, ໂດຍຈະມຸ່ງເນັ້ນການໂຈມຕີເປົ້າໝາຍທາງການທະຫານໃນອີຣານ, ລວມເຖິງລະບົບເຣດາ, ລະບົບສື່ສານ ແລະ ລະບົບປ້ອງກັນໄພທາງອາກາດ. ຫຼັງຈາກນັ້ນອີຣານກໍຕອບໂຕ້ທັນທີ ໂດຍຍິງຂີປະນາວຸດ ແລະ ໂດຣນເຂົ້າໃສ່ເປົ້າໝາຍທີ່ກ່ຽວຂ້ອງກັບສະຫະລັດໃນພູມິພາກຕາເວັນອອກກາງ, ລວມເຖິງຖານທັບໃນຈໍແດນ ແລະ ພື້ນທີ່ໃກ້ຄຽງອ່າວເປີເຊຍ, ເຮັດໃຫ້ຄວາມພະຍາຍາມຮັກສາຂໍ້ຕົກລົງຢຸດຍິງທີ່ບອບບາງຢູ່ແລ້ວ ແທບຈະພັງທະລາຍລົງທັງໝົດ. ສຳນັກຂ່າວຣອຍເຕີລາຍງານວ່າ ປະທານາທິບໍດີໂດນັລ ທຣຳ ປະກາດຢ່າງເປີດເຜີຍວ່າ ສະຫະລັດຈະໂຈມຕີອີຣານຢ່າງຮຸນແຮງທີ່ສຸດໃນຄືນນີ້ ຫາກເຕຫະຣານບໍ່ຍອມອ່ອນຂໍ້ໃນການເຈລະຈາ. ທຣຳຍັງກ່າວອີກວ່າ ການເຂົ້າຄວບຄຸມເກາະຄາກ ເຊິ່ງເປັນສູນກາງການສົ່ງອອກນ້ຳມັນທີ່ສຳຄັນທີ່ສຸດຂອງອີຣານ, ຫາກຖືກໂຈມຕີ ຫຼື ຖືກຄວບຄຸມໄດ້ແທ້, ຈະສົ່ງຜົນກະທົບຢ່າງຮ້າຍແຮງຕໍ່ເສດຖະກິດອີຣານ ແລະ ຕໍ່ຕະຫຼາດພະລັງງານຂອງໂລກ. ຫຼັງຈາກການໂຈມຕີຂອງສະຫະລັດ, ອີຣານປະກາດປິດຊ່ອງແຄບຮອມຸສ, ເຊິ່ງເປັນເສັ້ນທາງທີ່ມີນ້ຳມັນປະມານ 20% ຂອງໂລກຂົນສົ່ງຜ່ານໃນແຕ່ລະມື້. ໂດຍນັກວິເຄາະດ້ານພະລັງງານມອງວ່າ ຫາກອີຣານສາມາດປິດເສັ້ນທາງນີ້ໄດ້ແທ້ ເປັນເວລາດົນ, ໂລກອາດຈະປະເຊີນກັບວິກິດລາຄາພະລັງງານຄັ້ງໃຫຍ່, ຄ້າຍກັບວິກິດນ້ຳມັນໃນອະດີດ. ຢ່າງໃດກໍຕາມ, ຣອຍເຕີຍັງລະບຸວ່າ ຍັງຄົງມີເຮືອພານິດ ແລະ ເຮືອບັນທຸກກາສບາງສ່ວນທີ່ເດີນທາງຜ່ານພື້ນທີ່ດັ່ງກ່າວໄດ້ຢູ່, ເຖິງແມ່ນວ່າຈະຢູ່ພາຍໃຕ້ຄວາມສ່ຽງສູງກໍຕາມ. ຄວາມຕຶງຄຽດຄັ້ງນີ້ເຮັດໃຫ້ຕະຫຼາດຫຸ້ນຕາເວັນອອກກາງສ່ວນໜຶ່ງປັບຕົວຫຼຸດລົງ. ນັກລົງທຶນກັງວົນວ່າສົງຄາມອາດຈະຂະຫຍາຍຕົວເປັນວົງກວ້າງ, ຂັດແຍ່ງລະດັບພູມິພາກ, ຂະນະທີ່ລາຄານ້ຳມັນຍັງຄົງເຄື່ອນໄຫວໃນລະດັບສູງ ໃກ້ 90 ເຖິງ 93 ໂດລາຕໍ່ບາເຣວ. ເຖິງແມ່ນວ່າຈະມີການໂຈມຕີຕອບໂຕ້ກັນຢ່າງຕໍ່ເນື່ອງ, ຣອຍເຕີຍັງເປີດເຜີຍວ່າ ຜູ້ແທນຂອງທັງສອງຝ່າຍຍັງຄົງເຈລະຈາກັນລັບໆຢູ່. ໂດຍປະເດັນທີ່ສຳຄັນໃນການເຈລະຈາຄື ເງິນທຶນອີຣານທີ່ຖືກອາຍັດໄວ້ຫຼາຍໝື່ນລ້ານໂດລາ, ໂດຍອີຣານຕ້ອງການໃຫ້ປ່ອຍເງິນບາງສ່ວນທັນທີ, ຂະນະທີ່ສະຫະລັດຕ້ອງການທະຍອຍປ່ອຍໃຫ້ເປັນຂັ້ນຕອນ ແລະ ກຳນົດເງື່ອນໄຂໃນການໃຊ້ຢ່າງເຂັ້ມງວດ. ແຫຼ່ງຂ່າວຂອງຣອຍເຕີຍັງລະບຸອີກວ່າ ທັງສອງຝ່າຍອາດບັນລຸຂໍ້ຕົກລົງຊົ່ວຄາວ ເພື່ອຢຸດການສູ້ຮົບໃນອະນາຄົດ, ແຕ່ຍັງມີບັນຫາໃຫຍ່ອີກຫຼາຍເລື່ອງທີ່ຍັງຕົກລົງກັນບໍ່ໄດ້, ໂດຍສະເພາະແມ່ນປະເດັນໂຄງການນິວເຄລຍຂອງອີຣານ ແລະ ອິດທິພົນຂອງອີຣານໃນເລບານອນ. ໂດຍສົງຄາມຍັງຄົງດຳເນີນໄປຢ່າງຕໍ່ເນື່ອງ. ໂດຍລວມແລ້ວສົງຄາມຍັງບໍ່ໄດ້ເຖິງຈຸດແຕກຫັກ, ແຕ່ກໍບໍ່ແມ່ນພຽງການຂູ່ກັນອີກຕໍ່ໄປ. ສະຫະລັດ ແລະ ອີຣານກຳລັງເຂົ້າສູ່ສະຖານະການທີ່ເອີ້ນວ່າ ສູ້ຮົບຈຳກັດວົງ, ແຕ່ມີຄວາມສ່ຽງລຸກລາມສູງ. ທັງສອງຝ່າຍຍັງບໍ່ຕ້ອງການສົງຄາມເຕັມຮູບແບບ, ແຕ່ທຸກການໂຈມຕີເກີດຂຶ້ນ ເພີ່ມໂອກາດທີ່ຈະເກີດການຄຳນວນຜິດພາດ ແລະ ດຶງປະເດັນປະເທດອື່ນໃນຕາເວັນອອກກາງເຂົ້າສູ່ຄວາມຂັດແຍ່ງຫຼາຍຂຶ້ນເລື້ອຍໆ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.